ສະບາຍດີ, ພົບກັບຂ້າພະເຈົ້າ ຄູເພັດ ຢູທູບສອນພາສາລາວ, ພາສາອັງກິດ ຕັ້ງແຕ່ເລີ່ມຕົ້ນຈົນອ່ານອອກຂຽນໄດ້. ພົບກັບຂ້າພະເຈົ້າມື້ນີ້ ກົງກັບວັນພະຫັດທີ 26 ເດືອນ 3 ນຳສະເໜີສະຫຼະພິເສດສີ່ຕົວ. ຄືດັ່ງພວກເຮົາຮູ້ນຳກັນໄດ້ວ່າ ສະຫຼະໃນພາສາລາວມີ 28 ຕົວ. ໃນນັ້ນປະກອບມີສະຫຼະເຄົ້າ, ສະຫຼະປະສົມ ແລະ ສະຫຼະພິເສດ. ສະຫຼະພິເສດສີ່ຕົວ ມີຕົວໃດແດ່? ພວກເຮົາໄປສຶກສານຳກັນເລີຍ. ຕົວທີໜຶ່ງ ສະຫຼະໄອ, ໄອແມ່ໄມ້ ອ່ານວ່າໄອ. ທີສອງ ສະຫຼະໄອ, ໄອໄມ້ມ້ວນ ອ່ານວ່າໄອ. ສະຫຼະທີສາມ ສະຫຼະເອົາ ອ່ານວ່າເອົາ. ສະຫຼະທີສີ່ ສະຫຼະອຳ ອ່ານວ່າອຳ. ສະຫຼະພິເສດມີສີ່ຕົວ ຄື ໄອ, ໄອ, ເອົາ ແລະ ອຳ. ເປັນຫຍັງຈຶ່ງເອີ້ນວ່າສະຫຼະພິເສດ? ພວກເຮົາກໍຈະໄດ້ຮູ້ມາແລ້ວວ່າສະຫຼະພິເສດມີສີ່ຕົວ, ແຕ່ກໍອາດຈະບໍ່ໄດ້ລົງເລິກວ່າເປັນຫຍັງຈຶ່ງເອີ້ນວ່າສະຫຼະພິເສດ. ດັ່ງນັ້ນ ມື້ນີ້ເຮົາມາສຶກສານຳກັນ. ສະຫຼະພິເສດທັງສີ່ຕົວນັ້ນນະ ແມ່ນສະຫຼະສຽງຍາວ, ແມ່ນສະຫຼະສຽງຍາວ. ແຕ່ວ່າສະຫຼະສຽງຍາວດັ່ງກ່າວນັ້ນ ບໍ່ມີສະຫຼະສຽງສັ້ນເປັນຄູ່, ບໍ່ມີສະຫຼະສຽງສັ້ນເປັນຄູ່. ໝາຍຄວາມວ່າ ສະຫຼະໃນພາສາລາວ ແມ່ນມັນຈະມີຄູ່ໆກັນໄປເນາະ, ມີຄູ່ກັນໄປ. ຕົວຢ່າງ ມີສະຫຼະສຽງສັ້ນ ແລະ ສະຫຼະສຽງຍາວຄູ່ກັນໄປ, ແຕ່ສະຫຼະພິເສດນີ້ ແມ່ນບໍ່ມີສະຫຼະສຽງສັ້ນເປັນຄູ່. ສະຫຼະສຽງສັ້ນ ແລະ ສະຫຼະສຽງຍາວ ຕົວຢ່າງວ່າ ສະຫຼະອະ, ສະຫຼະອະ, ສະຫຼະອາ, ສະຫຼະອິ, ສະຫຼະອີ, ສະຫຼະອຶ, ສະຫຼະອື, ສະຫຼະອຸ, ສະຫຼະອູ, ສະຫຼະເອ, ສະຫຼະເອ, ອະ, ອາ, ອິ, ອີ, ອຶ, ອື, ອຸ, ອູ, ເອ, ເອ ດັ່ງນີ້ເປັນຕົ້ນເນາະ. ສ່ວນສະຫຼະພິເສດແມ່ນບໍ່ມີສະຫຼະສຽງສັ້ນເປັນຄູ່, ແມ່ນຈະເປັນສະຫຼະສຽງຍາວ. ແລະ ສະຫຼະພິເສດ ເຮົາບໍ່ສາມາດໃສ່ຕົວສະກົດໄດ້ອີກ, ບໍ່ສາມາດໃສ່ຕົວສະກົດໄດ້ອີກ ເພາະມີສຽງຕົວສະກົດໃນຕົວຂອງມັນແລ້ວ. ໝາຍຄວາມວ່າ ໃນສະຫຼະພິເສດສີ່ຕົວນີ້ ພວກເຮົາບໍ່ສາມາດໃສ່ຕົວສະກົດທັງແປດໃດໆໄດ້, ບໍ່ສາມາດຕື່ມຕົວສະກົດໄດ້ອີກ ເພາະວ່າມັນມີສຽງຕົວສະກົດໃນຕົວຂອງມັນແລ້ວ. ໝາຍຄວາມວ່າໄດ້ຕື່ມມາແລ້ວ, ໄດ້ຕື່ມຕົວສະກົດມາແລ້ວ. ສະຫຼະພິເສດແມ່ນສະຫຼະທີ່ໄດ້ມາຈາກ ຫຼືວ່າໄດ້ດ້ວຍການເອົາສະຫຼະອະ ປະສົມກັບຕົວສະກົດ ຫຼືວ່າຕົວພະຍັນຊະນະ ຍໍ, ມໍ ແລະ ບໍ ມາກ່ອນແລ້ວ. ສະຫຼະໄອ, ສະຫຼະໄອ ໄດ້ມາຈາກສະຫຼະອະປະສົມກັບຕົວຍໍ, ໄດ້ມາຈາກສະຫຼະອະປະສົມກັບຕົວຍໍ. ໃນນັ້ນເນາະ ສະຫຼະອະໄດ້ປ່ຽນຮູບເປັນໄມ້ກັນ, ສະຫຼະອະປະສົມກັບຕົວຍໍ ຈະໄດ້ສະຫຼະໄອຮູບນີ້, ເຊິ່ງວ່າໃນເມື່ອກ່ອນແມ່ນເຮົາໄດ້ນຳໃຊ້ຮູບແບບນີ້. ສ່ວນໃດສະຫຼະໄອໄມ້ມາຍແມ່ນໃຊ້ຈົດສຽງ ຫຼືວ່າໃຊ້ຈົດຄຳສັບທີ່ທັບສັບ ຫຼືວ່າຄຳສັບຢືມ. ໃນນັ້ນລວມທັງພາສາບາລີສັນສະກິດ ແລະ ພາສາທີ່ຢືມມາ. ຕົວຢ່າງໃນເມື່ອກ່ອນ ອະສົງເຂຍຍະ ປ່ຽນມາເປັນອະສົງໄຂ, ເຮົາຈະຂຽນຮູບແບບນີ້. ແຕ່ໃນປັດຈຸບັນແມ່ນຈະໄດ້ນຳໃຊ້ສະຫຼະໄອໄມ້ມາຍໂຕນີ້ແທນ ເປັນອະສົງໄຂ. ໝາຍວ່າສະຫຼະໄອ ໄມ້ກັນ ແລະ ຕົວຍໍນີ້ກໍເປັນສະຫຼະໄອ. ແຕ່ວ່າຮູບແບບສະຫຼະໄອ ຮູບແບບນີ້ແມ່ນເຮົາບໍ່ໄດ້ນຳໃຊ້ແລ້ວ. ໃນໄວຍາກອນລາວແມ່ນນຳໃຊ້ໂຕນີ້ ນຳໃຊ້ສະຫຼະໄອໄມ້ມາຍ ແລະ ສະຫຼະໄອໄມ້ມ້ວນ. ສະຫຼະໄອໄມ້ມາຍແມ່ນໃຊ້ໃນຈົດສຽງທີ່ຢືມມາ ເປັນພາສາບາລີ ສັນສະກິດບໍ ຫຼືວ່າຄຳສັບອື່ນໆ ຕົວຢ່າງວ່າ ເນັກໄທ ໄອສະຄຣີມ ກະແມ່ນວ່າໃຊ້ສະຫຼະໄອໄມ້ມາຍ. ສ່ວນວ່າສະຫຼະໄອໄມ້ມ້ວນ ແມ່ນໃຊ້ຄຳສັບເປັນຄຳລາວຫຼາຍກວ່າ ຕົວຢ່າງ ຜ້າໄໝ. ຕໍ່ໄປ ສະຫຼະເອົາ ສະຫຼະເອົາ ສະຫຼະເອົາໄດ້ມາຈາກສະຫຼະອະປະສົມກັບຕົວບໍ. ສະຫຼະອະປະສົມກັບຕົວບໍ ສະຫຼະອະປ່ຽນຮູບເປັນໄມ້ກັນ ສະຫຼະອະປະສົມກັບຕົວບໍ ໄດ້ສະຫຼະເອົາ. ແຕ່ວ່າຮູບແບບສະຫຼະເອົາໂຕນີ້ແມ່ນເຮົາບໍ່ໄດ້ນຳໃຊ້ແລ້ວ ບໍ່ໄດ້ນຳໃຊ້ແລ້ວ ແລ້ວກະບໍ່ມີໃນພາສາລາວ. ຮູບແບບນີ້ເຮົາບໍ່ໄດ້ນຳໃຊ້ ບໍ່ມີໃນພາສາລາວ. ສະຫຼະເອົາໂຕນີ້ແມ່ນເທົ່າກັບສະຫຼະເອົາໂຕນີ້. ປັດຈຸບັນພວກເຮົານຳໃຊ້ໂຕນີ້ ໃຊ້ສະຫຼະເອົາໂຕນີ້. ສະຫຼະສຸດທ້າຍ ສະຫຼະອຳ ສະຫຼະອຳ ສະຫຼະອຳໄດ້ມາຈາກສະຫຼະອາປະສົມກັບຕົວບໍ ຕົວມໍ ຂໍໂທດເນາະ ຕົວມໍ. ສະຫຼະອະປ່ຽນຮູບເປັນໄມ້ກັນ ສະຫຼະອະບວກປະສົມກັບຕົວມໍ ຫຼືວ່າຕົວສະກົດມໍ ໄດ້ສະຫຼະອຳຮູບນີ້. ເຊິ່ງວ່າເຮົາເຄີຍນຳໃຊ້ໃນເມື່ອກ່ອນ ໃນເມື່ອກ່ອນ ແຕ່ວ່າໃນໄວຍາກອນລາວແມ່ນບໍ່ປາກົດມີແລ້ວເນາະ ແມ່ນຈະໄດ້ນຳໃຊ້ສະຫຼະອຳໂຕນີ້ ນຳໃຊ້ສະຫຼະອຳໂຕນີ້. ບາງທັດສະນະກໍບອກວ່າ ຄວນຂຽນຕາມເຄົ້າສັບ ແຕ່ວ່າໃນນັ້ນພາສາບາລີສັນສະກິດບໍ່ຖືວ່າເປັນພາສາຢືມ ແຕ່ຫາກວ່າເປັນຄຳເຄົ້າ ເພາະວ່າຄຳເຄົ້າ ຄຳເຄົ້າໃນພາສາລາວມີຄຳເຄົ້າລາວເດີມ ແລະ ຄຳເຄົ້າທີ່ມາຈາກພາສາບາລີສັນສະກິດ. ປັດຈຸບັນແມ່ນເຮົານຳໃຊ້ສະຫຼະອຳຕົວນີ້ຕາມໄວຍາກອນລາວ. ສ່ວນລາຍລະອຽດຕ່າງໆ ວິທີການນຳໃຊ້ສະຫຼະອາຍໄມ້ມາຍ ສະຫຼະອາຍໄມ້ມ້ວນ ຂ້າພະເຈົ້າຈະໄດ້ນຳສະເໜີໃນອີກພາຍຫຼັງ. ສຳລັບຄລິບນີ້ແມ່ນມີພຽງເທົ່ານີ້. ຝາກກົດຕິດຕາມຄູເພັດ ຢູທູບ ສອນພາສາລາວ ພາສາອັງກິດ ແລະ ນຳສະເໜີການກະເສດ. ສຸດທ້າຍ ຂໍຂອບໃຈ.